ສະບາຍດີຕອນສວຍ ດຽວນີ້ກະພໍດີເກືອບ 12 ໂມງ. ດຽວນີ້ອອກມາກັບມິສເຕີລັດໃຈດີ. ພວກເຮົາຊິໄປໃສເນາະນີ້ເນາະ? ຊິໄປຢາມເຮືອນນ້ອງນ້ອຍ ລາວໄດ້ຫ້ອງແຖວແລ້ວເດ້. ໂອ້ ນ້ອງນ້ອຍພະນັກງານເກົ່າ. ນ້ອຍລາວໄດ້ ນ້ອຍກັບເອື້ອຍລາວ ອອກມາຢູ່ອາພາດເມັນເນາະ. ຢູ່ອາພາດເມັນ. ໂອ້ ເພາະວ່າວິດີໂອເກົ່າຫັ້ນ ເພິ່ນກະວ່າຢູ່ ເພິ່ນຊອກຫາອາພາດເມັນເນາະ. ຊອກຫາອາພາດເມັນກັບຊອກຫາເຮັດວຽກເຮັດ. ໂອ້ ດຽວນີ້ອາພາດເມັນໄດ້ແລ້ວ. ໄດ້ແລ້ວ ຜູ້ໃດມີແນະນຳກໍແນະນຳໃຫ້ລາວ ເຂົາເຈົ້າແດ່ ສອງເອື້ອຍນ້ອງໄດ້ວຽກເຮັດ. ໂອ້ຍ ວຽກຍັງບໍ່ໄດ້. ວຽກຍັງບໍ່ໄດ້. ໂອ້ ແລ້ວມື້ນີ້ພວກເຮົາຊິອອກໄປຢາມເພິ່ນເນາະ. ໂອ້ ເປັນເຮືອນງາມໆໂທນ. ໄປເບິ່ງວ່າອາພາດເມັນເພິ່ນເປັນແບບໃດເນາະ. ຢູ່ ແຖວສີເກີດເຮົາຢູ່ນີ້. ໂອ້ ຢູ່ບ້ານສີເກີດ. ສີເກີດ. ໂອ້ ໂອ້ ແຖວນີ້ກະ ເບຕົງ. ຄັກຢູ່ນີ້ ທາງເບຕົງ. ຄັກເລີຍ ຫ້ອມໃດກໍໃສ່ເບຕົງໝົດ. ທາງເພິ່ນ. ໂອ້ ຫ້ອງແຖວບັກຍາວໆນີ້ເດ້ ໂຈ້ເບິ່ງ. ຫ້ອງແຖວເທີຢູ່ນີ້. ຄັນທາງເພິ່ນປູຊີມັງໝົດເນາະ. ກໍມີແຕ່ເຮືອນງາມໆເດ້ແຖວນີ້ນະ. ນີ້ ຂ້າງໜ້ານີ້. ນີ້ນະ ອາພາດເມັນເພິ່ນ. ໂອ້ ມີຮອດຮ້ານອາຫານພຸ້ນເດ້ນີ້. ນີ້ຊິເປັນອາພາດເມັນ ອາພາດເມັນເພິ່ນມາຢູ່ບໍ່ຕົວນີ້? ລາວຢູ່ເຮືອນເດ້ ລາວບໍ່ໄດ້ຢູ່ອາພາດເມັນ. ໂອ້ ຢູ່ເຮືອນຫວາ? ຊີ້ວ່າແມ່ນພີ້ໃດ. ພວກນີ້ຄືຊິບໍ່ແພງດອກເນາະ. ໂທຫາລາວກັນ. ຫ້ອງພວກນີ້ ຮອດຢູ່ບໍ່ 50 ດອນນີ້ ເດືອນໜຶ່ງ? ເຮົາຕ້ອງໄດ້ໄປຖາມເນາະ ດຽວເຮົາໄປເຮັດການບ້ານ. ເອົາບໍ່ໄດ້ເດ້ ບາງເທື່ອເຮົາກໍຊິມາຊອກຢູ່ແຖວນີ້. ໂດຍ ເທົ່າໃດຫວາ? ເບິ່ງດູ ອ້າຍມາຖືກບໍ່ນີ້? ນີ້ໆ ເຫັນບໍ່? ຖືກບໍ່ ເຈົ້າເບິ່ງວິດີໂອນີ້ນະ? ເດ້ ເດ້ ໄຂຕູ້ຢູ່ ນີ້ ເຮົາກໍຢູ່ນີ້ເດ້ ທາງໜ້າເຈົ້ານີ້ນະ. ໂອ້ ມາຢູ່ບ່ອນນີ້. ໂອເຄ ໄປເບິ່ງດູອາພາດເມັນເພິ່ນເປັນແບບໃດເນາະ. ພາດເລີຍ ຊິໄປ ໂຈ້ມາຢູ່ຂ້າງນີ້. ຊິໄປຖາມເພິ່ນເລີຍ. ເຮົາກະຊິໃຫ້ເບິດທຸກຄົນໄດ້ເບິ່ງໄດ້ຮູ້ນຳເນາະວ່າອາພາດເມັນແບບນີ້ເພິ່ນເຊົ່າເດືອນເທົ່າໃດ. ສະບາຍດີນ້ອຍ. ສະບາຍດີ. ຂໍຖ່າຍວິດີໂອໄດ້ບໍ່? ໄດ້ ໄດ້. ໄດ້ບໍ່? ໂອເຄ ຂອບໃຈ ຂອບໃຈ. ໂອ້ ຍ້າຍມາຢູ່ດົນແລ້ວບໍ່ໂຕນີ້ນະ? ສອງສາມມື້ນີ້. ສາມມື້. ໂອ້ ອັນນີ້ຊິຢູ່ບ້ານຫຍັງເກາະນີ້? ອັນນີ້ຢູ່ບ້ານໄຊມຸງຄຸນ ໃກ້ທາງດ່ວນ. ບ້ານໄຊເມືອງຄຸນ. ແມ່ນ ມົງຄຸນ. ໂອ້ ບ້ານໄຊມຸງຄຸນ. ສະບາຍດີ. ຮ້ອນເດ້. ມື້ນີ້ກໍໄດ້ອອກມານຳກັນກັບອ້າຍບ່າວລັດໃຈດີ. ໂອ້ ສະບາຍດີເຈົ້າ. ແລ້ວເຈົ້າສອງຫ້ອງນອນພຸ້ນຊະບໍ? ໂດຍ. ໂອ້ ສອງຫ້ອງນອນ. ນີ້ແມ່ນເດັກນ້ອຍພັກວຽກ. ສະບາຍດີອ້າຍຕຸ້ຍ. ອັນ ເດືອນເທົ່າໃດນີ້ນະ? ໂອ້ ລ້ານ 3. ເດືອນລ້ານ 3. ບໍ່ລວມ. ໄດ້ຍິນບໍ່? ໄດ້ຍິນບໍ່? ແຕ່ວ່າລ້ານ 3 ເຮົາໄດ້ເສຍຄ່ານ້ຳຄ່າໄຟຕ່າງຫາກ. ນີ້ເດັກນ້ອຍພັກຮຽນແລ້ວເຂົາກໍ ມາຢາມນ້ອງນ້ອຍ. ນ້ອງນ້ອຍໃນຫ້ອງໃໝ່ນີ້. ຮ້ອນແນ່ ຮ້ອນແຮງ. ອ້າວ ຜູ້ງາມໆເດ້. ຢູ່ນີ້ເພິ່ນມີແອບໍ່? ບໍ່ມີ. ໂອ້ ບໍ່ມີແອ. ບໍ່ເຫັນຫົວແດ່ວ່າຜູ້ງາມໆເບິ່ງໆກໍໄດ້. ຫື? ເອີ ເປີດກ້ອງບໍ່ເຫັນເນາະ. ໃສລະເອື້ອຍເພິ່ນ? ລາວໄປຫາໝູ່ຢູ່ສີໄຄພຸ້ນນະ ຈັກໜ້ອຍລາວມາ. ອໍ ຢູ່ໃສ? ໃນບ້ານຢູ່ໃສ? ຢູ່ແຖວສີເກີດ. ແຕ່ວ່າຄັນ ສີເກີດ ແອນີ້ເຮົາໄດ້ເອົາໃສ່ເອງບໍ່ ຫຼືວ່າ? ແມ່ນ ຄັນວ່າເຮົາຢາກໄດ້ເອົາແອໃສ່ເອງນີ້ ຂອງຄົນເກົ່າເພິ່ນກໍເອົາແອໃສ່. ໂຈ້ຖ່າຍວິດີໂອຢູ່ນີ້ເດ້. ໂອ້ ເບິ່ງໄດ້ເນາະ. ໂອເຄ ຊິລໍເບິ່ງ ອັນນີ້ຫ້ອງນອນເນາະ. ອັນນີ້ຫ້ອງນອນແມ່ນ. ອັນນີ້ບ່ອນໄວ້ເຄື່ອງບໍ່? ແມ່ນ ອັນບໍ່ ນີ້ກໍຫ້ອງນອນແຫຼະ ແຕ່ມັນເປັນປ່ອງຢ້ຽມ. ໂອ້ ປ່ອງຢ້ຽມ. ແມ່ນ. ໂອ້ ປ່ອງຢ້ຽມ. ປ່ອງຢ້ຽມ ຫ້ອງນອນ. ຕໍ່ມາເບິ່ງດູ ຫ້ອງ ອັນນີ້ຊິເປັນຫ້ອງ ຫ້ອງນອນຫ້ອງທີສອງ. ຫ້ອງນອນທີສອງ. ແມ່ນ. ໂອ້ ແລ້ວ ເວລາມີຄົນມາຢາມອີ່ຫຍັງ ພີ່ນ້ອງອີ່ຫຍັງອ້າຍມາກໍຊິມານອນນີ້ແຫຼະ. ນີ້ຊິເປັນເຮືອນຄົວເນາະ. ແມ່ນລະ. ໂອ້ ຕົວນີ້ກໍຊິເປັນຫ້ອງນ້ຳ. ແມ່ນ. ໂອ້ ກໍໂອເຄ. ມັນກໍໄດ້ຢູ່ ເພາະວ່າມັນກໍ ລາຄາມັນກໍສູ້ໄດ້ ແຕ່ວ່າມັນມີສອງຫ້ອງ ອັນນີ້ເປັນຫຼັງບ້ານ. ຫຼັງບ້ານ ໂອ້ ແຕ່ວ່າບ່ອນຕາກ ຕາກເຄື່ອງຢູ່ ຕາກເຄື່ອງຕາກຫຍັງລະເນາະ. ສອງຫ້ອງນອນພຸ້ນເນາະ ເຫຼືອເຊື່ອ. ກໍຍັງວ່າຫັ້ນແຫຼະ ເພິ່ນອອກແລ້ວ ເຈົ້ານ້ອງກໍເຂົ້າມາທຳຄວາມສະອາດ. ເຈົ້າມາຮູ້ໄດ້ຈັ່ງໃດ? ຮູ້ມາເອົາໄດ້ຈັ່ງໃດ? ຢູ່ທາງເຟສ ເພິ່ນເອົາລົງ ໂພສລົງເຟສນະ. ກໍເລີຍມານີ້. ມີສອງຫ້ອງນ້ຳອັນນີ້. ແມ່ນ ສອງຫ້ອງນ້ຳ. ໂອ້ ບໍ່ຍາກກັນອີກ. ສອງຫ້ອງນອນ ສອງຫ້ອງນ້ຳ. ກິນຢູ່ນີ້. ໂອ້ ຄັກເລີຍນີ້ນະ. ໂອ້ ຂ້ອຍຢາກຍໍໄປໄວ້ບ້ານຂ້ອຍເດ້ເນາະ. ເກັບເງິນແລ້ວນີ້ນະ ກາຍ 5,000 ບາດພຸ້ນເດ້ນີ້. ເຮົາກໍຍັງວ່າຄັກຢູ່. ກາຍ 5,000 ບາດພຸ້ນເດ້. ເພາະພວກເຮົາມັນມັກເຮັດກົງເຮັດກິນຫັ້ນນະ ມັນມີຫ້ອງຈັ່ງຊີ້ ແລ້ວກໍມັນກໍໂອເຄ. ຫ້ອງນ້ຳກໍສອງພຸ້ນນະ. ແມ່ນ. ແຕ່ມັນບໍ່ນັ້ນເປັນຫຍັງ. ໂອເຄ ກວ້າງຂວາງດີ. ແມ່ນ ກວ້າງຢູ່. ນີ້ຫ້ອງນ້ຳ 12 ຕົວນີ້ກໍມີ 4 ຄູນ 12. ໂອ້ ເປັນຫ້ອງນ້ຳທຳມະດາເນາະ. ອັນນີ້ຫ້ອງນອນ. ແມ່ນລະ ຫ້ອງນອນ ລູກຊາຍເພິ່ນນອນຢູ່ຫັ້ນ ລູກຊາຍເອື້ອຍເພິ່ນນອນຢູ່. ໂອ້ ຄັກ. ຕັ້ງໃຈມານີ້ເດີບັດນີ້. ກໍຕັ້ງໃຈມາຫາເທີນີ້ແຫຼະ. ກິນແບບນີ້ນະ. ເອີ ໂອ້ ຢາກຊຸມກໍຊຸມໂລດແຫຼະ. ຄ່ານ້ຳຄ່າຂີ້ເຫຍື້ອເພິ່ນເກັບແນວໃດ? ຄ່ານ້ຳຫັ້ນ ແລ້ວແຕ່ເພິ່ນຊິວ່າເກັບເອົາເບິ່ງອີ່ຫຍັງ ເຮັດອີ່ຫຍັງເນາະ ໄຟຕ່າງຫາກ ຄ່ານ້ຳຕ່າງຫາກ. ເທົ່າໃດລະຄ່າຂີ້ເຫຍື້ອ? ຄ່າຂີ້ເຫຍື້ອ 30 ຫ້ອງລະ 30 ພັນ. 30 ນ້ຳເດ້? ນ້ຳຍັງບໍ່ຮູ້ເທື່ອ ແຕ່ວ່າຄ່າໄຟ. ເອົ້າ ຄືບໍ່ຖາມ? ບໍ່ ນ້ຳຫັ້ນເພິ່ນໄດ້ເບິ່ງຈາກບິນເພິ່ນເອົາ. ຈ່າຍຕາມບິນຫວາ? ແມ່ນ ຈ່າຍຕາມບິນ. ເອື້ອຍເຈົ້າໄປໃສເກາະ? ລາວໄປສີໄຄ. ບໍ່ກັບມາງ່າຍ? ລາວຊິມາລະຕິ ເພາະວ່າໂທຫາລາວ ລາວວ່າ ເອີ ລາວຊິມາເດີ ລາວວ່າໂອເຄ. ມາແລ້ວຕິບອກປານນີ້ ແຕ່ລາວຫາກຂີ່ລົດຄ່ອຍ. ບ້ານໄຊເມືອງຄຸນ. ໄຊມຸງຄຸນເນາະ. ໄຊມຸງ ຮະ? ໄຊມຸງຄຸນ. ຢູ່ນີ້ໃດ? ໄຊມຸງຄຸນ. ສີເກີດຫວາ? ບໍ່ ບ້ານໄຊມຸງຄຸນ. ໂອ້ ສີເກີດຍັງໄກເນາະ. ແມ່ນໆ ໄກ. ຮ່ອມ 15. ໂອ້ ເພິ່ນ ໂອ້ ຄົນຢູ່ຫຼາຍຢູ່ນີ້ນະ. ເຕັມເບິດ. ເຕັມເບິດ ເບິດແລ້ວນີ້ນະ. ເຕັມເບິດເລີຍ. ໂອ້ ລ້ານສອງ. ໂອ້ຍ ຍໍໄປເປັນລ້ານສາມເນາະ. ເອີ ບ້ານອ້າຍເພິ່ນໄດ້ຫຼາຍເດ້ນີ້ນະ ມັນໃຫຍ່. ມາແລ້ວຫວາ? 4 ຄູນ 12 ເບິ່ງ. ໂອເຄ ອ້າຍລັດມາຮອດແລ້ວ. 4 ຄູນ 12. ນີ້ເນາະ ອັນນີ້ກໍຊິເປັນອາພາດເມັນນ້ອຍ ເພິ່ນມາເຊົ່າຢູ່ກັບເອື້ອຍເພິ່ນ ເດືອນໜຶ່ງລ້ານສາມ ແຖວນີ້. ເອີ ຄັນ ບໍ່ ພໍມີຄົນຢາກເຊົ່າ ຫ້ອງຂ້າງໆ ຫ້ອງຂ້າງໆຊິອອກວ່າຊັ້ນໂຈ້. ບໍ່ ບໍ່ຈອງໄວ້ຫວາ? ຫ້ວຍ ອ້າຍນັ້ນເນາະ ຢາກໄດ້ ອ້າຍເຈັກ. ເຈັກໃດ? ມາແຕ່ອາເມລິກາເດ້ ມື້ນັ້ນລາວວ່າຢາກໄດ້ຫ້ອງ. ຫ້ວຍ ແບບຊີ້ເຮົາກໍຢາກໄດ້ຄືກັນລະ ແບບນີ້ນະ. ເດືອນລ້ານສາມເວີຍ. ພຸ້ນນະ ໂຈ້ເລີຍວ່າຢາກມາຢູ່ຂາຍ ລາຄາສ່ຳນີ້ເຮົາມັກເດ້ ລາຄາສ່ຳນີ້ນະ. ພຸ້ນລະ ຊິໄປຢູ່ ມັນໂອເຄ ເດືອນ ໂອ້ຍ ບໍ່ເວົ້າເນາະ. ເຮົາມັກແບບນີ້. ໂອເຄ. ມາເບິ່ງທາງນອກນີ້ເປັນແບບໃດນີ້. ຕະຫຼາດຕະເຫຼີດໃກ້ ຖ່າຍໃຫ້ເບິດທຸກຄົນໄດ້ເບິ່ງເນາະ. ເພິ່ນກໍມີຫຼາຍຄົນຢູ່ບໍລິເວນນີ້ ເນເບີ. ກິນແລ້ວ ແຕ່ວ່າຍັງບໍ່ທັນ ຫາກໍກິນເຂົ້າ. ມີຕົ້ນລຳໄຍອີກເດ້ນີ້ນະ. ເອົາ ມີຫຍັງຢູ່ພຸ້ນ ຍ່າງໄປໃສ? ຕະຫຼາດຫວາ? ເດ້ ໂຈ້ຍ່າງໄປນຳລາວໄໝ? ຮະ? ໄປຫຍັງ? ຕະຫຼາດ? ໄປ ໄປຊື້ນ້ຳຫັ້ນນະ. ໄປ ເອົາ ບໍ່ໃຫ້ລາວຈົກຖົງນະ. ນີ້ກໍຊິເປັນເຮືອນກຳລັງຊິປຸກ. ເພິ່ນມາຊື້ນ້ຳ. ນ້ຳ ມີ ບໍ່ມີໂອອິຊິ ບໍ່ມີໂອອິຊິ ຈັບຢູ່ດີວ່າບໍ່ມີໂອອິຊິ ບໍ່ມີອັນນັ້ນຫວາ ນ້ຳໝາກພ້າວຫວາ. ມີແຕ່ເປັນປ່ອງອັນ ມີແຕ່ເປັນຕຸກຈັ່ງຊີ້ຫວາ. ໂດຍ. ຊິເປັນຕະຫຼາດ ເປັນບ້ານ ບ້ານເພິ່ນ ແລ້ວເພິ່ນກະ ອັນນີ້ຊິເປັນຫ້ອງ ເພິ່ນມາເຮັດເປັນຕະຫຼາດ. ໂດຍ ສະບາຍດີ. ໂອ້ ນີ້ຕະຫຼາດກໍຢູ່ໃກ້ບ້ານເຈົ້ານີ້ເດ້. ໂດຍ. ຂອງຢູ່ຂອງກິນ ຕະຫຼາດ ຕະຫຼາດອົກຊີເນາະ. ແມ່ນ. ນີ້ແຫຼະອົກຊີ ຕະຫຼາດອົກຊີນ້ອຍລະນີ້. ໄຂ່ກໍມີ. ໂດຍ. ຕຳບັກຫຸ່ງນີ້ກໍມີ. ຕຳບັກຫຸ່ງ ແຊບຢູ່ກໍ ມື້ວານຫຼານໄປຊື້ຢູ່ຫັ້ນ ຢູ່ ຄືວ່າມີອີກຮ້ານໜຶ່ງຫວາຢູ່ຫັ້ນ? ມີ ຢູ່ນີ້ ຢູ່ນີ້ກໍມີ. ເທົ່າໃດ? ຢູ່ນີ້ຕຳບັກຫຸ່ງ ຕຳ ຫຼາຍຮ້ານເນາະ. ແຊບຢູ່ບໍ່? ໂອ້ຍ ອັນນີ້ໃສ່ແວ່ນ ບໍ່ໂອດດອກ. ນີ້ເຮົາກໍເອົາມາ 42. ມື້ວານນີ້ແຂກຫຼາຍເດ້ນະ. ແມ່ນບໍ່? 42 ຄົນ. Oh my god. ທາງພີ້ເພິ່ນກໍມີຕະຫຼາດອີກ. ອັນນີ້ລະຢູ່ປະເທດລາວເນາະ. ຄັນເຮົາມີບ້ານ ມີບ້ານຄີມທາງນີ້ ເຮົາສາມາດເປີດເປັນຕະຫຼາດຂາຍເຄື່ອງໄດ້. ຕຶກລະ 15 ຊັ້ນ ກຳລັງເຮັດ ກໍຢູ່ ແບບບ້ານຫຼັງນີ້ເນາະ. ບໍ່ ຫ້ອມເຮົາລະຫ້ອມໜ້າ. ອໍ ຂອງເຮົາແມ່ນຫ້ອມສອງ ຫ້ອມສາມ ບ້ານຄີມທາງ ເຕັມຕະຈີນ. ໃຈເດີ. ຂອບໃຈຫຼາຍໆ. ນີ້ ເຮົາກໍມາອົກຊີນ້ອຍກ່ອນ. ອົກຊີນ້ອຍ ແລ້ວກໍບໍ່ມີຄ່າເຊົ່າເນາະ ສະບາຍ ລາວ ບ້ານລາວເອງ. ບ້ານລາວເອງ. ແຕ່ກະເບື້ອງແຕກເດ້ ບາງເຮັດ ເຮັດຈັດການມັນ ກະເບື້ອງ ໝາກເຫັບຫວາ? ໂອ້ ມາຮອດພີ້ຫວາ ໝາກເຫັບ? ໂອ້ ແຖວນີ້ຫ້ອງແຖວກໍຫຼາຍ. ຫ້ອງແຖວອີກນີ້ ຟາກນີ້. ໂອ້ຍ ບ້ານອ້າຍສະໜຸກດີເນາະ. ຫາຍາກເດ້ ຫາສອງຫ້ອງ. ຫ້ອງໂຖງກໍກວ້າງ. ແບບຄົນມາຢູ່ແບບນີ້ເນາະ ແຕ່ວ່າອອກກັນຈ່າຍແຕ່ລະເດືອນມັນກໍໂອເຄ ສອງຫ້ອງນອນ. ຜັກ ສັ່ງເພິ່ນກໍຊິອອກ ແຕ່ບໍ່ຮູ້ວ່າເພິ່ນມີຄົນຈອງ. ທາງເບຕົງອີກຄັກ ແຕ່ມີແຕ່ເບຕົງເລີຍ. ເດ້ ມັນຂາຍຂອງກິນຕິຫັ້ນນະ. ໃກ້ເຈົ້າ ລາວຂາຍຜັດກະພົງ ຜັດກະເພົານີ້ ເດ້. ນັ້ນ ສະບາຍ ຢາກກິນເຂົ້າກໍບໍ່ຍາກອີກ. ແຊບຢູ່ເດ້ ຂອງກິນມື້ວານນີ້ ຄືເຮົາໄປຊື້ ບໍ່ໄດ້ຊື້ອີ່ຫຍັງ. ກິນບໍ່? ຍັງບໍ່ໄດ້ກິນເຂົ້າຕິ? ເຮົາກິນແລ້ວ. ກິນກັນໝົດແລ້ວ. ນັ່ງອ້າຍ ນຶກວ່າຍັງບໍ່ໄດ້ກິນ ມານັ່ງກິນຜັດກະເພົາຢູ່ນີ້. ມື້ໜ້າ ມື້ໜ້າ ມື້ໜ້າເນາະ. ເດ້ເປັນ ໂອ້ ຄັກເດ້ນີ້ເຮີ້ຍ. ເອົາຢູ່ລໍເລີຍຕົວນີ້ນະ. ສະບາຍດີ. ໂອ້ ຂາຍນ້ຳຫວາ. ໂອ້ ຍ່າງຊື້ນ້ຳໃຫ້ກິນ. ອ້າຍອີກບໍ່ນີ້? ໃສ ຮ້ານກະເພົາ? ໂອ້ ກໍບໍ່ໄກ ຍ່າງ. ແຊບຢູ່ເດ້. ແຊບ ມື້ວານຫຼານໄປຊື້. ໂອ້ ອັນນີ້ເພິ່ນນັ້ນນະ ເປັນຮ້ານເດີນສາຍເນາະ ອັນນີ້ແບບນີ້ ແມ່ນບໍ່? ເອົາບໍ່ເທີ? ເອົາຈັກຈອກເດີ. ອຸດໜູນຊ່ອຍເພິ່ນຊະ. ມີກະຈຽບ ມີກາເຟ. ເຈົ້າເອົາບໍ່? ເອົາຄົນລະອັນບໍ່? ອັນນັ້ນນ້ຳຍັງໄວ້ໃຫ້ເອື້ອຍເພິ່ນກິນ. ລາວຊື້ມາແລ້ວ ແຕ່ລາວຍັງບໍ່ທັນມາຮອດ. ບໍ່ ອັນນັ້ນເອົາມ້ຽນກິນດົນກໍໄດ້ ຕອນນັ້ນນະ ເອົານ້ຳອັນນີ້ໄປ. ເອົາເພີ່ມ ລິນຈີນີ້ແຫຼະ. ໝາກລຳໄຍຕິອ້າຍ? ນັ້ນລຳໄຍ. ລຳໄຍກໍໄດ້. ກິນໂລດນະ ມີຄົນຈົກຖົງບອກຢູ່ ເຈົ້າບໍ່ເຫັນຫວາ? ນ້ຳຂຶ້ນຫິບຕັກເຮົາ. ມີນ້ຳຫຍັງແດ່ເອື້ອຍ? ອັນນີ້ຊາຂຽວ. ລາວໄປຂາຍທຸກມື້ ລິນຈີຢູ່ນີ້. ມື້ນັ້ນກໍເຫັນ. ອັນນັ້ນບລູຮາວາຍໂຊດາ. ອັນນີ້ລິນຈີ. ເນາະ ນີ້ອັນນັ້ນລິນຈີ. ຈອກເທົ່າໃດ? ຂວດໃຫຍ່ 25 ນ້ອຍ 20 ຂວດນ້ອຍລິດໃຫຍ່. ນ້ອຍບໍ່? ບໍ່ອີ່ມບໍ່ລະ? ອ້າຍໂຈ້ເອົານ້ຳຫຍັງ? ເຮົາຊິເອົານີ້ລະ ນ້ຳລິນຈີນີ້. ເປັບຊີໃສ່ເຢັນກໍມີເດ້. ເຈົ້າວ່າເຮັງໝານຂະໜາດໃດ ເງິນມາຫາໜ້າບ້ານເຈົ້າ. ບຸນຄ້ຳນຳສູ່. ໂອ້ ບຸນຄ້ຳເງິນສູ່. ບຸນຄ້ຳນຳສູ່ທຸກຝ່າຍ. ເຫັນເດີປາແວບໆໆ ເດີແມ່ຄ້າ ຫຼຽວເບິ່ງກ້ອງ. ຮູ້ແລ້ວວ່າຈະ ຂ້ອຍອອກກ້ອງຫວາ ຊັ້ນແມ່ຄ້າວ່າ. ແລ້ວຈະຖ່າຍ ສຽງແຫບຕາກຝົນມື້ຄືນນີ້ ພາຍຸ. ໂອ້ ພາຍຸມາຮອດພີ້. ບ້ານເຮົາລະບໍ່ຮອດເນາະ. ເມືອງຫາດຊາຍຟອງ ແອນ ອອລະດີເດ້ ງານຄອນເສີດມື້ແລງນີ້. ໝາກເຫັບລົງບັກຫຼາຍ. ງານຄອນເສີດແອນ ອອລະດີມື້ແລງນີ້ເດ້. ຢູ່ນີ້ນີ້ຫວາ? ບໍ່ ບ້ານຫ້ອມ. ບ້ານຫ້ອມ. ໂຮງງານບ້ານຫ້ອມ. ທາງເບຕົງບັກຄັກເລີຍ. ແມ່ນເພິ່ນຫາກໍເຮັດຢູ່ເດ້. ໂຊກດີ. ໂອ້ ກ່ອນຊິໂຊກດີກໍທ້າຍລົດຂ້ອຍໂປກໄປຫຼາຍແບັກເລີຍຕື່ມ. ຫຼາຍປີເຕີບ. ອໍ ນ້ຳອັນນີ້ ບໍ່ ມັນກະແທກນຳພື້ນເດ້ ມັນເປັນຂຸມເລິກ. ຫັ້ນແຫຼະ ກ່ອນຊິໄດ້ກໍຫຼາຍປີເຕີບຕົວະ. ບໍ່ ຫວ່າງແລ້ວນະ ແຕ່ວ່າລົດຂ້ອຍນະ ທາງທ້າຍມັນນັ້ນ ມັນຕຳ. ເປັນບໍ່? ເອົາໃຫ້ອ້າຍເພິ່ນ. ອ້າຍເພິ່ນເອົາຕົວນັ້ນ. ອ້າຍເພິ່ນ. ອັນນີ້ເຈົ້າໄປເລາະຂາຍບໍ່? ໂຮງງານ. ໂອ້ ຂາຍຢູ່ໂຮງງານ. ມື້ເຊົ້ານີ້ 3 ໂມງປາຍມື້ເຊົ້າ. ໂອ້ ກາງຄືນ? ແມ່ນ. ວ້າວ ເຈົ້າຊິໄປຂາຍໃຫ້ໃຜ? ເພາະວ່າພາຍຸມັນເຂົ້າມື້ຄືນນີ້ ແລ້ວກໍເລີຍວ່າໄດ້ຢູ່ໜ້າຮ້ານນະ ເຄຍງານ ເຄຍງານ ແລ້ວກໍດຽວເອົາເຄື່ອງໃສ່ລົດມາ ແລ້ວກໍຮອບສອງໄປລົງໃໝ່. ເຮົາອາໄສຂາຍສາຍທາງໄປນຳເດ້ ສາຍທາງເຮົາມີລູກຄ້າເດ້. ຂາຍໜ້າໂຮງງານສີເກີດນີ້ຫວາ? ບໍ່ ບໍ່ ໂອ້ຍ ອັນນັ້ນເຂົາເຈົ້າຢາກກິນຖືກ ເຮົາເຮັດບໍ່ໄດ້ ເພາະວ່າເຮົາເຮັດເຂັ້ມຂຸ້ນ. ເຈົ້າໄປຂາຍໂຮງງານໃດຊະ? ໂຮງງານຄອນເສີດ ເທດສະການດົນຕີ. ໂອ້ ມີງານໃດແລ້ວເຈົ້າໄປ? ແມ່ນ. ເຈົ້າກໍໄປໄກຢູ່ຊັ້ນ. ທົ່ວປະເທດ. ຕິໂທ ທົ່ວປະເທດໂຈ້. ເອົ້າ ເພາະວ່າງານມັນໄປແຕ່ລະບ່ອນ ແຕ່ລະແຂວງ ງານເທດສະການແຕ່ລະທີ່ ແຕ່ລະແຂວງມັນມີ. ນັ້ນແຫຼະວິທີຫາຢູ່ຫາກິນເນາະ. ບໍ່ຂຶ້ນເລີຍອ້າຍ ແນວໃດຊິຢູ່ລອດ? ຂອບໃຈ ຂອບໃຈ. ເອື້ອຍກຳລັງມາ. ສາມຄົນສາມລົດຊາດ ເຈົ້າເບິ່ງແມ. ແຕ່ບໍ່ຫຼາຍໃຈຕິ? ໂອ້ຍ ມັນບໍ່ຮູ້ແລ້ວເລື່ອງນັ້ນ. ຫຼາຍຄວາມ ເອົາຈັ່ງຊີ້ຊະ ໃຈ ບໍ່ຫຼາຍໃຈ ແຕ່ຫຼາຍຄວາມຄິດ ໃຈດຽວຫຼາຍແນວຄິດວ່າຊັ້ນ. ຂອບໃຈ ຂອບໃຈ. ໄປເບິ່ງຫັ້ນ ຕະຫຼອດເລີຍແມ່ຄ້າ. ເບິ່ງບໍ່? ເປັນຄົນຫຍອກຄົນໃດ ຫຍອກລູກຄ້າ. ນ້ຳລິນຈີ່. ເອີ້ນວ່າລິນຈີ່ເດ້. ຮະ? ເອີ້ນວ່ານ້ຳລິນຈີ່ເດ້. ນ້ຳລິນ ລິນຈີ່ ລິນຈີ່ ບໍ່ແມ່ນດິນຈີ່. ຢ້ານເອີ້ນນ້ຳລິນຈີ່. ໂອ້ ແຊບເດີ. ບໍ່ເຄີຍຕາກແດດເດ້. ເຮັດເອົາເອງວະນີ້ນະ? ແມ່ນ ທຸກຢ່າງ ຕົ້ມນ້ຳແລ້ວກໍມາປະກອບ. ໂອ້ ວ້າວ. ໃຊ້ເວລາ ຄັນເຮັດນ້ຳນີ້ກໍໃຊ້ເວລາເກືອບເຄິ່ງມື້ ສ່ວນຊິໄດ້ອອກໄປຂາຍ. ເຄິ່ງມື້ພຸ້ນນະ. ມັນຫຼາຍຢ່າງເດ້. ແລ້ວກໍມາເດິກອີກເນາະ. ແມ່ນ ມາເດິກ. ທຸກຢ່າງຕ້ອງໄດ້ເຮັດ ແລ້ວກໍປະນອກຄວາມເຢັນ ເອົາຖົງໃຫ້ມັນກ່ອນ ໃສ່ຄວາມເຢັນກະເພາະ. ໂອ້ ໄວ້ປະ. ແປວ່າແລ້ວນີ້ເຈົ້າກໍອອກເດີນທາງແລ້ວເນາະ. ແມ່ນ ພຸ້ນແຫຼະ ໃຊ້ເວລາຊົ່ວໂມງກວ່າ ສ່ວນຊິຮອດໜ້າງານ ຂັບລົດຈັກຄ່ອຍໄປ. ຊິໄປໄກປານໃດນີ້? ເມືອງຫາດຊາຍຟອງ. ໄປເມືອງຫາດຊາຍຟອງ. ຢູ່ໃສ? ທາງທ່າເຮືອ. ຊົ່ວໂມງໜຶ່ງບໍ່? ຊົ່ວໂມງກວ່າ ເພາະລົດມັນໜັກ ຫຼັງຄາແດ່ ພື້ນແດ່ ອຸປະກອນແດ່. ໂອ້ ໂອ້ ເຈົ້າກໍໄປຂາຍທາງໄກເນາະ. ມື້ຄືນນີ້ອອກມາພຸ້ນກໍພໍດີ 2 ໂມງ ພີ້ກໍ 3 ໂມງປາຍຕອນເຊົ້າ. ໂອ້ ບືນໄປອ້າຍເອີຍ. ກໍແມ່ນ ອິດສະຫຼະ ວຽກອິດສະຫຼະ. ຢູ່ລ້າໆກໍບໍ່ໄດ້ເງິນເນາະ. ແມ່ນແຫຼະ ຫາເອົາ ບໍ່ຖ້າວາສະໜາເດ້. ຕ້ອງມີຄົບ 32 ກໍຄືລຸຍແລ້ວນະ. ໂອ້ ຜູ້ເຂົາພິການເຂົາຍັງເຮັດ ຍັງສູ້ ຍັງໄປ ແລ້ວເຮົາຊິມາທໍ້ເຮັດຫຍັງ ແມ່ນບໍ່? ແມ່ນໆ. ຊິໄດ້ອອກງານແຕ່ລະມື້ແບບນີ້ແຫຼະ ມັນຍັງ ໂອເຄເດີ. ໂດຍ ໃຫ້ໂຊກໃຫ້ໝານເດີ. ໂອເຄ ເຊັ່ນກັນ ໂອເຄ. ເພິ່ນກໍຢູ່ໃກ້ໆບ້ານນາງນ້ອຍເນາະ. ໂອ້ ນ້ຳລິນຈີ່ຂອງເພິ່ນແຊບເດີ. ໂອເຄ ມື້ນີ້ພວກເຮົາກໍໄດ້ອອກມາຢ້ຽມຢາມນ້ອຍຢູ່ບ້ານຂອງເພິ່ນ. ອັນນີ້ກໍຊິເປັນອາພາດເມັນ ເພິ່ນເຊົ່າເດືອນໜຶ່ງ ລ້ານ 3. ເພິ່ນກໍມາຢູ່ນຳເອື້ອຍເພິ່ນ ແລ້ວກະລູກຂອງເອື້ອຍ. ພວກເຮົາກໍບໍ່ໄດ້ເຫັນກັນດົນເນາະ ເພິ່ນກໍຫາກໍມາແຕ່ປະເທດໄທ ກໍເລີຍມາແວ່ຢາມເພິ່ນ. ໂອເຄ ວິດີໂອນີ້ກະບໍ່ມີຫຍັງຫຼາຍ ເຮົາກະຊິຂໍຈົບຄລິບນີ້ໄວ້ສ່ຳນີ້ສາກ່ອນ ແລ້ວກະຂໍຂອບໃຈເບິດທຸກຄົນທີ່ເຂົ້າມາເບິ່ງວິດີໂອຂອງເຮົາ.